ອບຮັບໜ້າທີ່ຫົວໜ້າກົມສື່ມວນຊົນ ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ລະຫວ່າງພັນເອກ ເພີນຄຳ ແສງດາລາ ຫົວໜ້າກົມສື່ມວນຊົນປ້ອງກັນຄວາມສະຫງົບຜູ້ເກົ່າ ແລະ ພັນເອກ ພອນພິລຸນ ປັນຍາສິລິ ຫົວໜ້າກົມສື່ມວນຊົນປ້ອງກັນຄວາມສະຫງົບຜູ້ໃໝ່ ໄດ້ຈັດຂຶ້ນໃນວັນທີ 14 ຕຸລາ 2025 ໂດຍການເຂົ້າຮ່ວມຂອງພົນຈັດຕະວາ ຄອນສະຫວັນ ສົມພາໄຊ ຮອງລັດຖະມົນຕີ ຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ມີຄະນະພັກ, ຄະນະກົມ, ພະແນກ, ກອງ, ແຂກຮັບເຊີນ ພ້ອມດ້ວຍນາຍ ແລະ ພົນຕຳຫຼວດເຂົ້າຮ່ວມ. ໃນໂອກາດນີ້, ພົນຈັດຕະວາ ຄອນສະຫວັນ ສົມພາໄຊ ໄດ້ມີຄຳເຫັນໂອ້ລົມຫຼາຍບັນຫາສຳຄັນຕໍ່ນາຍ ແລະ ພົນຕຳຫຼວດພາຍໃນກົມສື່ມວນຊົນປ້ອງກັນຄວາມສະຫງົບ, ໂດຍສະເພາະຕໍ່ຄະນະພັກ, ຄະນະກົມ ຕ້ອງເປັນເຈົ້າການເສີມຂະຫຍາຍມູນເຊື້ອຄວາມສາມັກຄີພາຍໃນຢ່າງແໜ້ນແຟ້ນ, ເພີ່ມທະວີການເຕົ້າໂຮມຄວາມສາມັກຄີຂອງນາຍ ແລະ ພົນຕຳຫຼວດພາຍໃນໃຫ້ເປັນຈິດໜຶ່ງໃຈດຽວ, ຍຶດໝັ້ນຫຼັກການລວມສູນປະຊາທິປະໄຕ, ແບ່ງຄວາມຮັບຜິດຊອບຢ່າງລະອຽດຈະແຈ້ງ, ເດັດດ່ຽວແກ້ໄຂບັນຫາທີ່ອາດຈະເກີດຂຶ້ນພາຍໃນໃຫ້ທັນເວລາ, ຖືສຳຄັນການສຶກສາອົບຮົມການເມືອງນຳພາແນວຄິດນາຍ ແລະ ພົນຕຳຫຼວດ, ເຮັດດີໃຫ້ຍ້ອງ, ບົກຜ່ອງໃຫ້ຕຳໜິກໍ່ສ້າງ, ພັດທະນາວຽກງານວິຊາສະເພາະໃຫ້ແຂງແຮງ, ເຜີຍແຜ່ຂໍ້ມູນຂ່າວສານສູ່ສັງຄົມຢ່າງຖືກຕ້ອງ, ວ່ອງໄວ, ຊັດເຈນ, ປັບປຸງພາຫະນະສື່ມວນຊົນໃຫ້ກ້າວໜ້າທັນສະໄໝກັບເຕັກໂນໂລຊີໃນຍຸກປັດຈຸບັນ, ຕອບໂຕ້ຫາງສຽງສັງຄົມທີ່ບິດເບືອນຄວາມຈິງຢ່າງທັນການ, ໃຫ້ສົມກັບພາລະບົດບາດເປັນກະບອກສຽງຂອງກຳລັງປ້ອງກັນຄວາມສະຫງົບຢ່າງແທ້ຈິງ.